ານປະເພນີບຸນບັ້ງໄຟ 4000 ຂຸມ ບ້ານທ່າຄັນຊຸມຊົວ ເມືອງລະຄອນເພັງ ແຂວງສາລະວັນ ຈັດຂຶ້ນໃນວັນທີ 13 ພຶດສະພາ 2026 ໂດຍມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ງານປະເພນີບຸນບັ້ງໄຟ 4000 ຂຸມ ບ້ານດັ່ງກ່າວນີ້ ແມ່ນໄດ້ຈັດຂຶ້ນໃນເດືອນ 6 ລາວຂອງທຸກປີ ເພື່ອເປັນການອະນຸລັກຮັກສາໄວ້ເຊິ່ງຂະໜົບທຳນຽມຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ ກໍຄືຂອງທ້ອງຖິ່ນໄວ້ໃຫ້ໝັ້ນຄົງ, ເພື່ອເປັນການສົ່ງເສີມການທ່ອງທ່ຽວທຳມະຊາດ 4000 ຂຸມ, ແນໃສ່ການດຶງດູດນັກທ່ອງທ່ຽວ ເພື່ອສ້າງລາຍຮັບໃຫ້ພໍ່ແມ່ປະຊາຊົນໃນທ້ອງຖິ່ນໃຫ້ນັບມື້ນັບຫຼາຍຂຶ້ນ. ພ້ອມນີ້ກໍເພື່ອຈູດຖວາຍພະຍາແຖນ ເພື່ອຂໍຝົນໃນລະດູການຜະລິດ ແລະ ສ້າງບັນຍາກາດເບີກບານມ່ວນຊື່ນ, ເພື່ອເປັນການສ້າງສາຍສຳພັນຄວາມສາມັກຄີອັນແໜ້ນແຟ້ນ ລະຫວ່າງພໍ່ແມ່ປະຊາຊົນບັນດາເຜົ່າ, ເພື່ອຫາລາຍໄດ້ສືບຕໍ່ບູລະນະປະຕິສັງຂອນວັດສີບຸນເຮືອງ, ກໍຄືການພັດທະນາພື້ນຖານໂຄງລ່າງ, ກໍ່ສ້າງທາງເບຕົງ ບ້ານທ່າຄັນຊຸມຊົວ ຕາມທິດສ້າງຊຸມຊົນເຂັ້ມແຂງ, ປະຊາຊົນເປັນເຈົ້າ. ໂດຍພາຍໃນງານແມ່ນໄດ້ມີຂະບວນແຫ່ບັ້ງໄຟ, ແຫ່ຕົ້ນເງິນເຂົ້າວັດ, ຂະບວນຟ້ອນເຊິ້ງບັ້ງໄຟ, ຮັບຊົມການສະແດງສິລະປະຈາກນ້ອງນັກຮຽນໂຮງຮຽນ ມ.ຕົ້ນ ບ້ານທ່າ, ຊາວໜຸ່ມບ້ານທ່າ ແລະ ໂຮງຮຽນ ມສ ລະຄອນສີ ລວມສີ່ບົດຟ້ອນ ທີ່ລ້ວນແຕ່ສະແດງເຖິງວິຖີຊີວິດ ແລະ ຮີດຄອງປະເພນີອັນດີງາມຂອງຊາດ ຂອງທ້ອງຖິ່ນ. ງານປີນີ້ມີບັ້ງໄຟທັງໝົດ 68 ບັ້ງ, ໃນນີ້ບັ້ງໄຟແສນສອງບັ້ງ, ບັ້ງໄຟ 6 ໂລຫົກບັ້ງ ແລະ ບັ້ງໄຟ 3 ໂລ 60 ບັ້ງ. ນອກນີ້ຍັງມີບັ້ງໄຟຕະໄລນ້ອຍໃຫຍ່ອີກຈຳນວນຫຼາຍບັ້ງ. ພາຍໃນງານຍັງມີການຂັບງັນຕາມປະເພນີ ເປັນຕົ້ນ ລຳເລື່ອງ, ລົດແຫ່ ແລະ ການວາງຈຳໜ່າຍສິນຄ້າອື່ນໆ, ເຊິ່ງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຫຼັ່ງໄຫຼເຂົ້າມາທ່ຽວຊົມງານເປັນຈຳນວນຫຼວງຫຼາຍ ແລະ ເຕັມໄປດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ. ຜົນສຳເລັດອັນໂດດເດັ່ນໃນໄລຍະ 1 ປີຜ່ານມາຂອງຈຳນວນນັກທ່ອງທ່ຽວ ສະແດງໃຫ້ເຫັນເຖິງການເຕີບໂຕຢ່າງແຂງແຮງຂອງຂະແໜງການທ່ອງທ່ຽວໃນລາວ, ເຊິ່ງປີ 2025 ຜ່ານມາ ຖືເປັນປີແຫ່ງການຟື້ນຕົວ ແລະ ສ້າງສະຖິຕິໃໝ່ໃຫ້ກັບຂະແໜງການທ່ອງທ່ຽວລາວ, ເຊິ່ງມີນັກທ່ອງທ່ຽວຕ່າງປະເທດບັນລຸ 4.5 ລ້ານເທື່ອຄົນ, ລື່ນຄາດໝາຍ 5 ສ່ວນຮ້ອຍ, ນັກທ່ອງທ່ຽວພາຍໃນບັນລຸ 4.6 ລ້ານເທື່ອຄົນ, ລື່ນຄາດໝາຍສູງເຖິງ 87 ສ່ວນຮ້ອຍ. ການພັດທະນາການທ່ອງທ່ຽວໄດ້ສຳເລັດການສຳຫຼວດ ແລະ ກຳນົດຂອບເຂດດິນແຫຼ່ງທ່ອງທ່ຽວໄດ້ແປດແຫ່ງ ໃນຫ້າແຂວງຄື ບໍລິຄຳໄຊສອງແຫ່ງ, ຄຳມ່ວນໜຶ່ງແຫ່ງ, ອັດຕະປືໜຶ່ງແຫ່ງ, ວຽງຈັນໜຶ່ງແຫ່ງ ແລະ ຊຽງຂວາງສາມແຫ່ງ. ສຳລັບທິດທາງໃນປີ 2026 ນີ້ ຈະຫັນເປັນທັນສະໄໝ ແລະ ຍືນຍົງ, ໂດຍເນັ້ນໃສ່ການຍົກສູງຄຸນນະພາບການບໍລິການ, ການອະນຸລັກວັດທະນະທຳທີ່ເປັນເອກະລັກ ແລະ ການຫັນເປັນອຸດສາຫະກຳທີ່ທັນສະໄໝ ເພື່ອດຶງດູດນັກທ່ອງທ່ຽວໃຫ້ຫຼາຍຂຶ້ນ ແລະ ກາຍເປັນເສົາຄ້ຳທີ່ໜັກແໜ້ນໃຫ້ແກ່ເສດຖະກິດສັງຄົມຂອງຊາດ. ຈຳນວນຕົວເລກນັກທ່ອງທ່ຽວທີ່ເພີ່ມຂຶ້ນນີ້ ບໍ່ພຽງແຕ່ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງການທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການພັດທະນາຂະແໜງການທ່ອງທ່ຽວໃຫ້ຍືນຍົງ, ພາຍໃຕ້ຄຳຂວັນທີ່ວ່າ ການນຳພາເຂັ້ມແຂງ, ບຸກຄະລາກອນມີຄຸນນະພາບ, ວັດທະນະທຳສີວິໄລ, ທ່ອງທ່ຽວຍືນຍົງ. ຜ່ານການລົງເກັບກຳຕົວຢ່າງເພື່ອຊອກຫາສາເຫດການຕາຍຂອງປາຢູ່ສາຍນ້ຳແຈ້ງເຂດເມືອງວຽງຄຳ ແລະ ເມືອງໂພນໂຮງ ສາມາດສະຫຼຸບໄດ້ວ່າ ພາຍຫຼັງທີ່ມີພາຍຸ ແລະ ຝົນຕົກໜັກໃນວັນທີ 7 ຫາ 8 ພຶດສະພາ 2026 ສັງເກດເຫັນວ່າລຽບສາຍນ້ຳແຈ້ງ ນ້ຳເລີ່ມມີການປ່ຽນເປັນສີດຳຂຸ້ນ ປົນຂີ້ຕະເຫຼ້ ແລະ ສົ່ງກິ່ນເໝັນຮຸນແຮງ, ພົບເຫັນປາຕາຍລອຍຟູຕາມສາຍນ້ຳ ແລະ ປາກຳລັງມອມນ້ຳເປັນຈຳນວນຫຼວງຫຼາຍ, ເຊິ່ງໄຫຼມາຈາກບ້ານນ້ຳແຈ້ງ ຜ່ານບ້ານນາໂພໃຕ້ ຄຸ້ມນາຊາຍ ເມືອງໂພນໂຮງ ແລະ ໄຫຼລົງສູ່ນ້ຳພີນ ເມືອງວຽງຄຳ. ຜ່ານການເກັບກຳຂໍ້ມູນເບື້ອງຕົ້ນແລ້ວ, ທາງທີມງານຈາກສູນກາງ ແລະ ທ້ອງຖິ່ນ ກໍໄດ້ລົງເກັບກຳຕົວຢ່າງນ້ຳກັບທີ່ສາມຈຸດຄື ໜຶ່ງ ບ້ານໜອງຄວາຍຫານາເຄືອ, ຈຸດທີສອງ ບ້ານປາກນ້ຳພີນ, ຈຸດທີສາມ ຂົວນ້ຳແຈ້ງ ເພື່ອກວດກາຄ່າຄຸນນະພາບນ້ຳ ເຫັນວ່າ ຄ່າຄວາມເປັນກົດດ່າງ pH ຈຸດທີສອງ 11,778 ແລະ ຈຸດທີສາມ 9,072 ແມ່ນມີຄວາມເປັນດ່າງສູງເກີນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ຄ່າອົກຊີເຈນທີ່ລະລາຍໃນນ້ຳ DO ຕ່ຳສຸດ 3.13 ມິລລີກຣາມຕໍ່ລິດ, ເຊິ່ງຕ່ຳກວ່າເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ສຳລັບຄ່າຊັກນຳກະແສໄຟຟ້າ EC ອຸນຫະພູມນ້ຳ ເທັມ ຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດ. ໃນມື້ຕໍ່ມາເຫັນວ່າຈຸດທີ 2 ແລະ 3 ນ້ຳຍັງມີຄ່າຄວາມເປັນດ່າງສູງ, ຄ່າ DO ຕ່ຳກວ່າເກນມາດຕະຖານເຊັ່ນກັນ. ສຳລັບຄ່າ EC ແລະ ເທັມ ຍັງຢູ່ໃນເກນມາດຕະຖານ. ຈາກການວິເຄາະເຫັນວ່າປາຕາຍນັ້ນ ຍ້ອນຄຸນນະພາບນ້ຳມີການປ່ຽນແປງ ເຮັດໃຫ້ຄ່າອົກຊີເຈນທີ່ລະລາຍໃນນ້ຳ DO ມີຄ່າຕ່ຳສຸດ 3.13 ມິລລີກຣາມຕໍ່ລິດ, ອາດເກີດຈາກສານອິນຊີວັດຖຸເຈືອປົນໃນແຫຼ່ງນ້ຳມີປະລິມານຫຼາຍ, ເຮັດໃຫ້ຈຸລິນຊີນຳໃຊ້ອົກຊີເຈນ O2 ເພື່ອການຍ່ອຍສະຫຼາຍອິນຊີວັດຖຸໃນນ້ຳສູງ ເປັນສາເຫດໃຫ້ຄ່າ O2 ຫຼຸດລົງ. ເປັນສັນຍານວ່ານ້ຳເລີ່ມເນົ່າ ມີກິ່ນເໝັນ ເຮັດໃຫ້ປາ ແລະ ສັດນ້ຳຂາດອົກຊີເຈນໃນທີ່ສຸດ ແລະ ໃນນ້ຳມີຄ່າຄວາມເປັນດ່າງສູງ, ບໍ່ເໝາະແກ່ການດຳລົງຊີວິດຂອງສັດນ້ຳ. ເມື່ອ pH ສູງກວ່າ 9 ຫາ 11 ຂຶ້ນໄປ, ທາດອາໂມເນຍທີ່ຢູ່ໃນນ້ຳຈະປ່ຽນເປັນອາໂມເນຍເປັນພິດ, ເກີດເປັນ NH3 ເຊິ່ງສົ່ງຜົນຕໍ່ການຈະເລີນເຕີບໂຕຂອງປາ ແລະ ສັດນ້ຳ. ເມື່ອມີການສະສົມເປັນເວລາດົນ ຈະເຮັດໃຫ້ປາບໍ່ສາມາດຢູ່ລອດໃນນ້ຳໄດ້. ພາຍຫຼັງເຂົ້າສຳຫຼວດພື້ນທີ່ຕົວຈິງ ສາມາດບົ່ງຊີ້ແຫຼ່ງກຳເນີດ ແລະ ຮູ້ສາເຫດທີ່ໃກ້ຄຽງທີ່ສຸດ. ຕົ້ນຕໍເກີດຈາກໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເຫວີຍຊິງ ປ່ອຍນ້ຳເປື້ອນຂີ້ໝູອອກຈາກອ່າງພັກນ້ຳສຸດທ້າຍ ໂດຍບໍ່ມີການບຳບັດທີ່ຖືກວິທີ. ເມື່ອເກີດຝົນຕົກໜັກ ເຮັດໃຫ້ນ້ຳດັ່ງກ່າວໂຮມໃສ່ນ້ຳຂີ້ໝູເກົ່າ ລົ້ນອ່າງໄຫຼລົງຫ້ວຍນ້ຳເຕົ້າ ປ່ອງໃສ່ສາຍນ້ຳແຈ້ງໂດຍກົງ. ເພື່ອສືບຕໍ່ແກ້ໄຂຜົນກະທົບທີ່ເກີດຂຶ້ນ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນທີ່ກ່ຽວຂ້ອງດຳເນີນການກໍຄື ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໂຈະຊົ່ວຄາວການດຳເນີນກິດຈະການໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເຫວີຍຊິງ ເພື່ອກວດກາຄືນການຄຸ້ມຄອງສິ່ງແວດລ້ອມຮອບດ້ານ ໃຫ້ມີຄວາມຮັບປະກັນ, ກວດກາຄືນໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ດຳເນີນກິດຈະການຢູ່ລຽບສາຍນ້ຳແຈ້ງຫາສາຍນ້ຳຕ່າງໆ, ປະເມີນຄວາມສ່ຽງດ້ານສິ່ງແວດລ້ອມ, ວາງແຜນແກ້ໄຂ ແລະ ຮັບມືຕໍ່ຜົນກະທົບແຕ່ຫົວທີ, ຕິດຕາມຄຸນນະພາບນ້ຳ, ເກັບກຳຕົວຢ່າງເພີ່ມເຕີມ ເພື່ອເຮັດການວິໄຈ, ດຳເນີນການສືບສວນສອບສວນຕໍ່ຜູ້ກະທຳຜິດ ທີ່ສ້າງຜົນເສຍຫາຍຕໍ່ສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຮັບຜິດຊອບແກ້ໄຂ ແລະ ຊົດເຊີຍຜົນກະທົບທີ່ເກີດຂຶ້ນຕາມລະບຽບກົດໝາຍ. ຫາດຊາຍຂາວ ຫຼື ສັງທອງ Beach and Camping ເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ສວຍງາມຂອງເມືອງສັງທອງ ນະຄອນຫຼວງວຽງຈັນ, ມີຫາດຊາຍຂາວກວ້າງໃຫຍ່, ເໝືອນກັບວ່າເຮົາໄດ້ໄປທ່ຽວຢູ່ແຄມທະເລ, ມີວິວອັນງົດງາມ ແລະ ອາກາດປອດໂປ່ງແຈ່ມໃສ. ຢາກໃຫ້ທຸກຄົນມາສຳຜັດບັນຍາກາດໃນຍາມ 5 ຫາ 6 ໂມງແລງ, ມາເບິ່ງຕາເວັນລັບຂອບຟ້າ, ຜ່ອນຄາຍກັບສາຍລົມເຢັນ, ໃຫ້ຮ່າງກາຍໄດ້ພັກຜ່ອນກັບທຳມະຊາດຢ່າງເຕັມທີ່. ສະຖານທີ່ແຫ່ງນີ້ເໝາະສຳລັບຄູ່ຮັກ ແລະ ຄອບຄົວ, ລວມທັງເພື່ອນມິດສະຫາຍ, ໂດຍສະເພາະຜູ້ທີ່ມັກສາຍແຄມປິງຈະຖືກໃຈທີ່ສຸດ. ຫາດຊາຍຂາວສັງທອງຍັງມີກິດຈະກຳແຄມຫາດໃຫ້ທ່ານໄດ້ເບີກບານມ່ວນຊື່ນ ເຊັ່ນ ການພາຍເຮືອຊົມຕາເວັນຕົກດິນ, ພາຍເຮືອໄປເກາະດອນນ້ອຍໆທີ່ໃກ້ຄຽງ, ອາບນ້ຳກັບລູກຫຼານທີ່ເຢັນສະບາຍ ໄດ້ບັນຍາກາດຄືຢູ່ທະເລ, ຫຼື ຈະກິນເຂົ້າສາມັກຄີກັບຄອບຄົວ, ພົບປະສັງສັນກັບໝູ່ເພື່ອນກໍໄດ້ບັນຍາກາດທີ່ດີເຊັ່ນກັນ. ມີວິວທິວທັດທຳມະຊາດອັນງົດງາມ, ສຳຜັດກັບສາຍລົມເຢັນແຄມຂອງ ພາໃຫ້ເບີກບານສຳລານໃຈ. ຫາດຊາຍຂາວແຫ່ງນີ້ມີສະຖານທີ່ຕັ້ງຢູ່ບ້ານອ່າງນ້ອຍ ເມືອງສັງທອງ ນະຄອນຫຼວງວຽງຈັນ, ເຊິ່ງເປີດວັນເສົາ ແລະ ວັນອາທິດເທົ່ານັ້ນ. ທ່ານໃດທີ່ຢາກໜີຄວາມວຸ່ນວາຍໃນຕົວເມືອງ ມາຜ່ອນຄາຍຢູ່ແຄມຫາດຊາຍຂາວແບບນີ້ ກໍສາມາດມາທ່ອງທ່ຽວໄດ້, ມານັ່ງຊົມວິວເອົາອາກາດສົດ, ພາຄອບຄົວ ແລະ ຄົນທີ່ທ່ານຮັກມາຫຼິ້ນນ້ຳຄາຍຮ້ອນກັນໄດ້ຢ່າງສະບາຍ. ປັດຈຸບັນສະຖານທີ່ແຫ່ງນີ້ໃກ້ຈະປິດລະດູການທ່ອງທ່ຽວຊົ່ວຄາວແລ້ວ, ເພາະໃກ້ລະດູຝົນນ້ຳຂອງຂຶ້ນສູງ, ພໍຮອດລະດູແລ້ງຈຶ່ງສາມາດມາທ່ຽວກັນໄດ້ໃໝ່ທີ່ຫາດຊາຍຂາວອັນສວຍງາມນີ້. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ໄດ້ໃຫ້ສຳພາດວ່າ 1 ປີຜ່ານມາ ຄະນະນຳເມືອງສັງທອງໄດ້ເອົາໃຈໃສ່ໃນການນຳພາພັດທະນາເສດຖະກິດສັງຄົມຂອງເມືອງ ໃຫ້ມີການພັດທະນາເຕີບໃຫຍ່ເຂັ້ມແຂງ, ໂດຍສະເພາະໄດ້ຊຸກຍູ້ສົ່ງເສີມປະຊາຊົນຜູ້ປະກອບການພາຍໃນເມືອງ ປູກເຂົ້າ, ປູກພືດອຸດສາຫະກຳ, ໄມ້ໃຫ້ໝາກ, ລ້ຽງສັດ ແລະ ລົງທຶນ ການຄ້າ, ການບໍລິການ ເຊິ່ງເຫັນໄດ້ວ່າມີຜົນຕອບຮັບທີ່ດີ, ເຮັດໃຫ້ການຜະລິດກາຍເປັນສິນຄ້າ ເປັນຕົ້ນແມ່ນການປູກເຂົ້າສາມາດແຮ່ໄວ້ເຫຼືອກິນ ແລະ ຂາຍເປັນສິນຄ້າ. ນອກນີ້, ສິນຄ້າທີ່ເປັນທ່າແຮງຫຼັກຂອງເມືອງ ແມ່ນການປູກຢາງພາລາ ສາມາດສ້າງລາຍຮັບໃນການສົ່ງອອກ 1.2 ຕື້ກີບ, ປູກມັນຕົ້ນ ແລະ ການລ້ຽງສັດໃຫຍ່ ເຊິ່ງລ້ວນແຕ່ສາມາດສ້າງລາຍຮັບທີ່ດີໃຫ້ປະຊາຊົນພາຍໃນເມືອງ. ເວົ້າລວມແລ້ວ 1 ປີຜ່ານມາ, ເສດຖະກິດເມືອງສັງທອງມີການພັດທະນາຢ່າງຕໍ່ເນື່ອງ. ການຜະລິດ, ການຄ້າ, ການບໍລິການ, ການລົງທຶນ ແລະ ການທ່ອງທ່ຽວເຕີບໃຫຍ່ຂະຫຍາຍຕົວ, ເຮັດໃຫ້ປະຊາຊົນພາຍໃນເມືອງມີຊີວິດການເປັນຢູ່, ມີລາຍຮັບດີຂຶ້ນ, ພື້ນຖານໂຄງລ່າງກໍໄດ້ຮັບການປັບປຸງ, ເຮັດໃຫ້ການໄປມາສະດວກສະບາຍຫຼາຍຂຶ້ນ. ເມືອງມີຄວາມສະຫງົບປອດໄພໂດຍພື້ນຖານ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ. ຢູ່ໃນນັ້ນເນາະ ແຜນວຽກຈຸດສຸມຂອງເມືອງສັງທອງພວກເຮົາ ແຕ່ນີ້ຮອດປີ 2029 ຫັ້ນ ພວກເຮົາວຽກງານເສດຖະກິດນີ້ ກໍຖືວ່າພວກເຮົາໄດ້ຍົກເປັນບຸລິມະສິດ ເພາະວ່າສ້າງຄວາມເຂັ້ມແຂງໃຫ້ເມືອງສັງທອງນີ້ແຫຼະ ເປັນເມືອງພັດທະນາ ໃກ້ໆກັບເມືອງອື່ນຢູ່ໃນນະຄອນຫຼວງວຽງຈັນ. ສະເພາະວຽກງານການຜະລິດເພື່ອເປັນສິນຄ້ານີ້ ວຽກງານກະສິກຳນີ້ 1 ປີຜ່ານມາ ພວກເຮົາກໍໄດ້ສຸມໃສ່ຊຸກຍູ້ພໍ່ແມ່ປະຊາຊົນ ຜູ້ປະກອບການ ຕົ້ນກໍແມ່ນການປູກເຂົ້າ ປູກພືດອຸດສາຫະກຳ ໄມ້ໃຫ້ໝາກ ແລ້ວກໍລ້ຽງສັດໃຫຍ່ ແລ້ວກໍການຄ້າ ການບໍລິການ ຖືວ່າມີທ່າກ້າວຂະຫຍາຍຕົວ. ດ້ານການຜະລິດສິນຄ້ານີ້ ໃນເນື້ອທີ່ເຂົ້ານາປີ 8,500 ເຮັກຕາ ກໍຖືວ່າພວກເຮົາສາມາດໄດ້ຮັບຜົນຜະລິດປະມານ 40 ພັນກວ່າໂຕນ ລວມທັງເຂົ້ານາແຊງ ແລະ ນາປີ ກໍຖືວ່າສະເລ່ຍໃສ່ຕໍ່ຄົນນີ້ກໍໄດ້ 1,222 ກິໂລຕໍ່ຄົນຕໍ່ປີ. ອັນນີ້ແມ່ນພວກເຮົາເຫຼືອກິນ ແລ້ວກໍເປັນແຮ່ໄວ້ ແລ້ວກໍສົ່ງຂາຍອອກຕະຫຼາດ. ອັນນັ້ນແມ່ນເຂົ້າ. ນອກນັ້ນກໍແມ່ນສິນຄ້າຫຼັກໆ ທີ່ຊ່ວຍໃຫ້ພໍ່ແມ່ປະຊາຊົນພາຍໃນເມືອງສ້າງລາຍຮັບເພີ່ມຂຶ້ນ ກໍແມ່ນ ໜຶ່ງກໍແມ່ນຢາງພາລາເນາະ, ສອງກໍແມ່ນການປູກມັນຕົ້ນເນາະ ເປັນວັດຖຸດິບສົ່ງປ້ອນໂຮງງານນີ້, ທີສາມກໍແມ່ນລ້ຽງສັດໃຫຍ່. ອັນນີ້ເປັນທ່າແຮງສຳຄັນແທ້ໆຂອງເມືອງສັງທອງຂອງເຮົາເນາະ, ແຕ່ວ່າເນື້ອທີ່ຢາງພາລາພວກເຮົາກໍເປັນຫຼາຍແທ້ໆ 8,000 ກວ່າເຮັກຕາໃນປັດຈຸບັນນີ້. ແຕ່ວ່າເງິນນຳເຂົ້າໄດ້ຮັບຈາກຢາງພາລານີ້ກໍແມ່ນປີໜຶ່ງບໍ່ຫຼຸດ 1,200 ຕື້ເນາະ ສະເພາະເມືອງສັງທອງຂອງເຮົາ. ອັນນີ້ນະເປັນທ່າແຮງໃຫຍ່ທີ່ສຸດ ທີ່ຊ່ວຍໃຫ້ຫຼຸດຜ່ອນຄວາມທຸກຍາກໃຫ້ພໍ່ແມ່ປະຊາຊົນຊາວເມືອງສັງທອງພວກເຮົາ ສ້າງລາຍຮັບ ແລ້ວກໍປະຊາຊົນກໍມີຢູ່ມີກິນ ນຳໃຊ້ເງິນອັນນີ້ພັດທະນາເຮືອນຊານບ້ານຊ່ອງເນາະ ນີ້ພັດທະນາດ້ານການສຶກສາ ນີ້ຊ່ວຍລູກຊ່ວຍຫຼານ ການເປັນເຈົ້າການ ເສຍພັນທະອາກອນກໍແມ່ນປະຕິບັດໄດ້ດີເນາະ. ອັນນີ້ແມ່ນໄດ້ມາຈາກທ່າແຮງນີ້ຫຼາຍເນາະ. ອັນນີ້ດ້ານການຄ້າເນາະ ດ້ານການຄ້າກໍແມ່ນມີທ່າກ້າວຂະຫຍາຍຕົວເນາະ ເພາະວ່າຫົວໜ່ວຍດ້ານລາຍຮັບນີ້ເພີ່ມຂຶ້ນເນາະ ເພີ່ມຂຶ້ນ ຕະຫຼາດກໍເພີ່ມຂຶ້ນໜຶ່ງແຫ່ງເດ້. ແຕ່ວ່າພວກເຮົາກຳລັງປັບປຸງຕະຫຼາດຊຸມຊົນບ້ານຄົກເພິ່ງພວກເຮົາ ກໍຖືວ່າອາຄານແມ່ນຫຍັງສະຖານທີ່ສຳເລັດ ລໍຖ້າແຕ່ພວກເຮົາຈັດພິທີເປີດໃນມໍ່ໆນີ້. ອັນນີ້ກໍເປັນບ່ອນແລກປ່ຽນສິນຄ້າຊື້ຂາຍ. ກ່າວໃຫ້ຮູ້ອີກວ່າ, ປັດຈຸບັນເມືອງສັງທອງຍັງໄດ້ເອົາໃຈໃສ່ພັດທະນາວຽກງານການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ, ເຊິ່ງກຳລັງສຸມໃສ່ປັບປຸງຕະຫຼາດຊຸມຊົນເພື່ອສ້າງກຳລັງແຮງໃນການຍູ້ໜູນພັດທະນາເສດຖະກິດ, ຊຸກຍູ້ການແລກປ່ຽນການຊື້ຂາຍ ໂດຍຈະເປີດໃນມໍ່ໆນີ້. ນອກນີ້ຍັງໄດ້ຊຸກຍູ້ສົ່ງເສີມທ່າແຮງໃນການສ້າງລາຍຮັບຂອງເມືອງ, ເປັນຕົ້ນຫັດຖະກຳໄມ້ປ່ອງ, ຫັດຖະກຳຕ່ຳຜ້າທໍໄໝ. ສຳລັບຂະແໜງການທ່ອງທ່ຽວກໍຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ເປັນທ່າແຮງໜຶ່ງໃນການພັດທະນາເສດຖະກິດ ແລະ ສ້າງລາຍຮັບເຂົ້າງົບປະມານ. ພ້ອມດຽວກັນນີ້, ໃນຕໍ່ໜ້າເມືອງຍັງຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ, ກໍ່ສ້າງເສັ້ນທາງ ແລະ ເອົາໃຈໃສ່ລຶບລ້າງຄວາມທຸກຍາກພາຍໃນເມືອງໃຫ້ສຳເລັດ ແລະ ວຽກງານອື່ນໆໃຫ້ບັນລຸຕາມເປົ້າໝາຍ. ທ່ານປະທານຄະນະກຳມະການປົກຄອງເມືອງສັງທອງຍັງໄດ້ກ່າວຕື່ມວ່າ, ຜົນສຳເລັດດັ່ງກ່າວກໍຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຂັ້ນເທິງ, ຕະຫຼອດເຖິງການເອົາໃຈໃສ່ໃນການຈັດຕັ້ງປະຕິບັດຂອງຄະນະພັກ, ຄະນະນຳຂອງເມືອງທຸກຂັ້ນ ແລະ ຄະນະຮັບຜິດຊອບທຸກພາກສ່ວນ, ພ້ອມດ້ວຍການມີສ່ວນຮ່ວມເປັນເຈົ້າການຂອງປະຊາຊົນພາຍໃນເມືອງ, ເຮັດໃຫ້ເມືອງສັງທອງມີບາດກ້າວຂະຫຍາຍຕົວ, ເສດຖະກິດເຕີບໃຫຍ່ເຂັ້ມແຂງ, ຊີວິດການເປັນຢູ່ຂອງປະຊາຊົນກໍນັບມື້ນັບດີຂຶ້ນ ແລະ ເພື່ອເຮັດໃຫ້ເມືອງສືບຕໍ່ມີການພັດທະນາ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມກັນເປັນເຈົ້າການປະກອບ 26 ຂອງເມືອງໃຫ້ຮູ້ວ່າ ໃນປີນີ້ເມືອງສັງທອງໄດ້ມີການວາງແຜນປູກຕົ້ນໄມ້ 1 ມິຖຸນາ ຢູ່ສາມຈຸດ, ໂດຍເປັນການສົມທົບຮ່ວມປູກ. ໃນນີ້, ຈຸດທີໜຶ່ງ ຈະຮ່ວມກັບກົມປ່າໄມ້ປູກໃນດົງປ່າແຕ້ບ້ານຊໍ້ ໃນເນື້ອທີ່ 9 ເຮັກຕາ ເພື່ອປູກໄມ້ແຕ້ເປັນການຟື້ນຟູປ່າໄມ້ໃນໂຄງການອະນຸລັກຊີວະນານາພັນ. ສຳລັບຈຸດທີສອງ ແມ່ນປູກຮ່ວມກັບພາກວິຊາປ່າໄມ້ ປູກໃນປ່າທົດລອງຫ້າບ້ານ ຈຳນວນ 5 ເຮັກຕາ, ປູກໃນແລວເຂດແດນ 14 ກິໂລແມັດ, ປູກໃນເຂດຟື້ນຟູບ້ານໄຮໃຕ້ 11.5 ເຮັກຕາ, ເຊິ່ງຈະປູກໄມ້ປະດັບ, ໄມ້ຊາງມົນ ແລະ ໄມ້ປ່ອງ. ສ່ວນຈຸດທີສາມ ແມ່ນຈະປູກໄມ້ປະດັບຢູ່ເຂດແຄມຂອງ ແລະ ທາງເຂດຕົວເມືອງ 300 ຕົ້ນ. ເວົ້າລວມແລ້ວໃນປີນີ້ແມ່ນໄດ້ຕັ້ງເປົ້າໝາຍປູກຮ່ວມກັບພາກລັດ ແລະ ເອກະຊົນ ໃນເນື້ອທີ່ 200 ເຮັກຕາ, ເຊິ່ງມີໄມ້ອຸດສາຫະກຳ, ຢາງພາລາ, ໄມ້ປະດັບ ແລະ ໄມ້ປ່ອງ. ພວກເຮົາກໍຕາມແຜນກໍຊິຈັດ ຄັນນະຄອນຫຼວງນັ້ນ, ແຕ່ເນື່ອງຈາກເນື້ອທີ່ພວກເຮົາບໍ່ພ້ອມເນາະ, ດັ່ງນັ້ນກໍຈະໄດ້ຮ່ວມກັບສອງພາກສ່ວນເນາະ. ອັນທີໜຶ່ງແມ່ນທາງກົມປ່າໄມ້ເນາະ, ກົມປ່າໄມ້ເພິ່ນມີໂຄງການອະນຸລັກຊີວະນານາພັນເນາະ, ຖືວ່າດົງປ່າແຕ້ຫັ້ນ ຖືວ່າເພິ່ນກໍມີໂຄງການຫຼາຍປີແລ້ວເນາະ, ເພິ່ນເລີ່ມຈັດຕັ້ງປະຕິບັດປີນີ້. ດັ່ງນັ້ນພວກເຮົາໄດ້ກະກຽມພື້ນທີ່ໃນຈຳນວນ 9 ເຮັກຕາເນາະ, ດົງປ່າແຕ້ເນາະ, ຖືວ່າຊິປູກໄມ້ປະເພດໄມ້ແຕ້ເນາະ, ໄມ້ອຸດສາຫະກຳເນາະ, ຖືວ່າເສີມໃນເຂດດົງປ່າແຕ້ ຖືວ່າເນື້ອທີ່ 9 ເຮັກຕາ, ແຕ່ວ່າພວກເຮົາຈັດພິທີມີແຕ່ 2 ເຮັກຕາເນາະ, ຈະມີພິທີທາງການຂັ້ນເມືອງກັບນະຄອນຫຼວງ ແລ້ວກໍທາງກົມປ່າໄມ້ເນາະ. ຕົວທີສອງລະແມ່ນພວກເຮົາໄດ້ຮ່ວມກັບຄະນະພິທັກສາດປ່າໄມ້ ເພື່ອຊິຟື້ນຟູປ່າໃນເຂດປ່າທົດລອງຂອງຄະນະປ່າໄມ້ໃນຫ້າບ້ານນັ້ນ, ຖືວ່າຕາມແຜນລະແມ່ນເພິ່ນຊິຈັດພິທີແມ່ນຢູ່ບ້ານນາປໍເນາະ, ໃນເນື້ອທີ່ 5 ເຮັກຕາ, ເພາະວ່າເມືອງພວກເຮົາຈະໄດ້ມີສ່ວນຮ່ວມໃນການປູກໄມ້. ນອກຈາກນັ້ນເພິ່ນກໍຊິປູກແລວຂອບເຂດທີ່ວ່າປ່າທົດລອງນັ້ນເນາະ ໃນຈຳນວນ 14 ກິໂລແມັດເນາະ, ອ້ອມຈອດແລ້ວເນາະ, ຕັດແລວແລ້ວກໍປູກຕາມແລວຫັ້ນ ແລ້ວກໍປູກທຸກເຂດທີ່ວ່າປະຊາຊົນຖາກຖາງຢູ່ແຖວບ້ານໄຮໃຕ້ຫັ້ນເນາະ, ຖືວ່າປູກເສີມຕື່ມ ໃນຈຳນວນທັງໝົດລວມທັງສາມຈຸດແມ່ນ 11 ເຮັກຕາເນາະ, 11 ເຮັກຕາສຳລັບຄະນະປ່າໄມ້ເນາະ. ນອກຈາກນັ້ນພວກເຮົາກໍຊິແມ່ນປູກໄມ້ປະດັບ ໄມ້ປະດັບແຄມທາງຫຼວງແຫ່ງຊາດນີ້ເນາະ ຫຼືວ່າທາງເທດສະບານນີ້ ໃນປະເພດໄມ້ດອກຈຳປາ ຕົ້ນຈຳປາ ແລ້ວກະຕົ້ນຄູນ ໄມ້ປະດັບອື່ນໆ ຖືວ່າໃນໄລຍະ 2 ກິໂລແມັດເນາະ ພວກເຮົາໄດ້ຂຶ້ນແຜນເນາະ. ສຳລັບປີນີ້ກໍມີຢູ່ສາມຈຸດເນາະ ກະກຽມປູກໄມ້ເນາະ. ທ່ານຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ຍັງໄດ້ໃຫ້ຮູ້ຕື່ມອີກວ່າ ນອກຈາກແຜນປູກໄມ້ແລ້ວ, ທາງຫ້ອງການພວກເຮົາຍັງໄດ້ເອົາໃຈໃສ່ວຽກງານຄຸ້ມຄອງປ່າໄມ້ ໂດຍໄດ້ມີການລົງເກັບກຳສະຖິຕິຊຳເຫງົ້າຢາງພາລາຂອງປະຊາຊົນໃນຈຳນວນສອງບ້ານ, ພ້ອມທັງໄດ້ຕິດຕາມບົວລະບັດຮັກສາຕົ້ນໄມ້ທີ່ປູກໃນໄລຍະຜ່ານມາຢູ່ໃນຫົກບ້ານ, ຕິດຕາມກວດກາສວນພໍ່ພັນແມ່ພັນໄມ້ 20 ເຮັກຕາ, ໄດ້ສົມທົບຂະແໜງປ່າໄມ້ກຳນົດສະຖານທີ່ສວນກ້າ ເບ້ຍໄມ້ຊົ່ວຄາວ ເພື່ອກ້າເບ້ຍໄມ້ຟື້ນຟູປ່າ, ສ້າງແຜນກຳນົດກ້າເບ້ຍໄມ້ໃຫ້ໄດ້ 30,000 ເບ້ຍ ໃນສົກປີ 2026 ຫາ 2027 ນີ້, ໄດ້ອອກກວດກາລາດຕະເວນການລັກລອບຕັດໄມ້, ເຄື່ອນຍ້າຍໄມ້ ແລະ ຈະໄດ້ເອົາໃຈໃສ່ບົວລະບັດຮັກສາຕົ້ນໄມ້ທີ່ປູກໃນປີນີ້ ເພື່ອຮັບປະກັນອັດຕາການລອດ ແລະ ສ້າງຄວາມຍືນຍົງ ເພື່ອຟື້ນຟູປ່າທຳມະຊາດ ແລະ ສ້າງອັດຕາການປົກຫຸ້ມ, ສ້າງສໍສີຂຽວໃຫ້ເມືອງສັງທອງ. ພິທີຈັດຂຶ້ນໃນວັນທີ 18 ພຶດສະພາ 2026 ທີ່ຫ້ອງວາງຂາຍລົດຊູອີສ ບ້ານວັດໄຕໃຫຍ່ທົ່ງ ເມືອງສີໂຄດຕະບອງ ນະຄອນຫຼວງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ອະນຸສິດ ສະກຸນຄຳ ຜູ້ຈັດການຍີ່ຫໍ້ຊູອີສ ຂອງບໍລິສັດໂອໂຕເອເຊຍ ກ່າວວ່າ ການເປີດຫ້ອງວາງຂາຍລົດໃໝ່ ແລະ ແນະນຳລົດຍີ່ຫໍ້ຊູອີສທັງສີ່ລຸ້ນພ້ອມກັນ ກໍຄື ລຸ້ນ S06, S06DM PHEV, S07 ແລະ ເດັ່ນທີ່ສຸດຄືລຸ້ນ S08 DM PHEV ທີ່ອັດແໜ້ນດ້ວຍເຕັກໂນໂລຊີທີ່ທັນສະໄໝ ແລະ ດີໄຊທີ່ສະຫງ່າງາມ. ສະໂລແກນຂອງຊູອີສຄື It's Your Life ນັ້ນ, ເຊິ່ງພວກເຮົາໄດ້ອອກແບບລົດໃຫ້ທ່ານໄດ້ເລືອກໃນຫຼາກຫຼາຍຮູບແບບຂອງເຄື່ອງຈັກ, ຕອບໂຈດຕາມຄວາມສະດວກຂອງຜູ້ຊົມໃຊ້ ເຊັ່ນ ຂັບເຄື່ອນດ້ວຍລະບົບໄຟຟ້າ 100%, ຂັບເຄື່ອນແບບປະສົມໄຟຟ້ານ້ຳມັນ ແລະ ແບບນ້ຳມັນ. ຫ້ອງວາງຂາຍແຫ່ງນີ້ໄດ້ຖືກອອກແບບຕົບແຕ່ງເພື່ອໃຫ້ສອດຄ່ອງກັບຮູບແບບຫ້ອງວາງຂາຍທີ່ທາງບໍລິສັດຊູອີສກຳນົດມາ ເພື່ອມອບຄວາມຮູ້ສຶກທີ່ອົບອຸ່ນ ແລະ ສ້າງຄວາມປະທັບໃຈໃຫ້ແກ່ລູກຄ້າ, ໂດຍຖືເອົາສະຖານທີ່ແຫ່ງນີ້ເປັນຈຸດສຳຜັດສຳຄັນໃນການພົວພັນລະຫວ່າງພະນັກງານ ແລະ ລູກຄ້າທີ່ມາໃຊ້ບໍລິການ. ບໍລິສັດໂອໂຕເອເຊຍຈະຖ່າຍທອດ ແລະ ສົ່ງມອບປະສົບການຈາກທີມງານຜູ້ບໍລິຫານທີ່ມີຄວາມຊຳນານກ່ຽວກັບດ້ານບໍລິການຈຳໜ່າຍລົດຫຼາຍກວ່າ 38 ປີໃຫ້ແກ່ລູກຄ້າ, ບໍ່ວ່າຈະເປັນເລື່ອງຂອງການຂາຍທີ່ຈະຄອຍໃຫ້ຄຳແນະນຳກ່ຽວກັບຜະລິດຕະພັນເປັນຢ່າງດີ, ການບໍລິການຫຼັງການຂາຍຈາກຊ່າງເຕັກນິກທີ່ໄດ້ຮັບການຝຶກອົບຮົມໄດ້ມາດຕະຖານ ເພື່ອໃຫ້ການສ້ອມແປງກວດເຊັກລົດຂອງທ່ານມີປະສິດທິພາບ ແລະ ຖືກຈຸດ, ການຕອບສະໜອງເລື່ອງອາໄຫຼ່, ການບໍລິການເລື່ອງສິນເຊື່ອ, ປະກັນໄພ ແລະ ດ້ານອື່ນໆ ທີ່ທາງບໍລິສັດໂອໂຕເອເຊຍໄດ້ກຽມຄວາມພ້ອມໃນທຸກດ້ານ. ພາຍຫຼັງເມື່ອທ່ານຊື້ລົດຈາກຕົວແທນຈຳໜ່າຍທີ່ເປັນທາງການ, ທ່ານຈະໄດ້ຮັບສິດຄຸ້ມຄອງການຮັບປະກັນຢ່າງແທ້ຈິງຈາກໂຮງງານ, ບໍ່ວ່າຈະເປັນການອັບເດດເຟີມແວ, ການເຄມຕໍ່ຊິ້ນສ່ວນທີ່ພົບເຫັນຂໍ້ບົກຜ່ອງ, ການຣີຄໍເອີ້ນລົດມາເຂົ້າເຊັກຄືນ ຫຼື ຊິ້ນສ່ວນອາໄຫຼ່ທີ່ອາດເກີດຈາກຄວາມບົກຜ່ອງຕ່າງໆທີ່ຕາມມາ ແມ່ນຢູ່ໃນຄວາມຮັບຜິດຊອບຂອງພວກເຮົາ ທີ່ຈະປະສານຈາກບໍລິສັດຊູອີສ ເພື່ອຮັບປະກັນໃຫ້ລູກຄ້າບໍ່ມີຄວາມເປັນຫ່ວງຕໍ່ບັນຫາທີ່ຕາມມາ, ທັງອຳນວຍຄວາມສະດວກສະບາຍ ແລະ ເພື່ອສົ່ງມອບຄຸນນະພາບການບໍລິການໃຫ້ລູກຄ້າຢ່າງອຸ່ນໃຈ ແລະ ໝັ້ນໃຈ, ສ້າງຄວາມເພິ່ງພໍໃຈໃຫ້ສູງສຸດ ເພື່ອມອບລົດທີ່ມີຄຸນນະພາບ, ເທັກໂນໂລຊີສູງ, ເປັນມິດກັບສິ່ງແວດລ້ອມ, ໃຫ້ຄວາມປອດໄພສູງສຸດໃນລາຄາທີ່ຈັບຕ້ອງໄດ້. ທ່ານກ່າວໃຫ້ຮູ້ຕື່ມວ່າ ບໍລິສັດຊູອີສ ມໍເຕີ ຄໍພໍເຣຊັນ ກໍ່ຕັ້ງຂຶ້ນໃນປີ 1995 ເປັນໜຶ່ງໃນບໍລິສັດຜະລິດລົດທີ່ເກົ່າແກ່ທີ່ສຸດໃນສາທາລະນະລັດປະຊາຊົນຈີນ, ໂດຍເປັນບໍລິສັດຮ່ວມທຶນກັບຟູຈຽນ ມໍເຕີ ອິນດັສທຣີ ກຣຸບ ແລະ ຕໍ່ມາໄດ້ຮ່ວມມືກັບມິດຊູບິຊິ ມໍເຕີ ເລີ່ມສົ່ງລົດອອກຂາຍໄປຕ່າງປະເທດໃນປີ 2004. ຫຼັງຈາກມິດຊູບິຊິ ຍຸຕິການຮ່ວມມືໃນປີ 2021, ຊູອີສ ໄດ້ຖືກເຂົ້າຊື້ ແລະ ປັບໂຄງສ້າງໃໝ່ ພາຍໃຕ້ບໍລິສັດເຊີລີ ໂອໂຕໂມບາຍ ໃນປີ 2024. ປັດຈຸບັນ ຊູອີສ ມີຈຳໜ່າຍຫຼາຍກວ່າ 80 ປະເທດທົ່ວໂລກ ແລະ ມີແຜນຈະຂະຫຍາຍໄປທົ່ວທຸກປະເທດໃນອາຊຽນໄວໆນີ້, ໂດຍມຸ່ງເນັ້ນການຜະລິດລົດທີ່ຕອບໂຈດຫຼາກຫຼາຍຄວາມຕ້ອງການ ແລະ ຮູບແບບໃໝ່ໆ, ໂດດເດັ່ນດ້ານດີໄຊ, ໃຫ້ຄວາມສຳຄັນເຖິງຄຸນນະພາບໃນລາຄາທີ່ຄຸ້ມຄ່າ ເພື່ອຂະຫຍາຍຕະຫຼາດໄປສູ່ຕ່າງປະເທດໃຫ້ຫຼາຍຂຶ້ນ. ປີທີ່ຜ່ານມາ, ມີຊູອີສຫຼາຍໆລຸ້ນກວາດລາງວັນອັນຊົງກຽດລະດັບໂລກ. ນັ້ນບົ່ງບອກເຖິງກະແສຕອບຮັບ ແລະ ຄວາມໄວ້ວາງໃຈທີ່ວ່ອງໄວ, ເນັ້ນເຖິງຄວາມສຳເລັດອັນຍິ່ງໃຫຍ່. ພິທີຈັດຂຶ້ນໃນວັນທີ 19 ພຶດສະພາ 2026 ທີ່ກົມການບິນພົນລະເຮືອນ ໂດຍການເປັນປະທານຮ່ວມຂອງທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ, ທ່ານນາງ ກິ່ງດາວ ສີຫາປັນຍາ ປະທານບໍລິສັດ SK ສວຍ ແວວເນສ ຈຳກັດ, ມີບັນດາຄະນະກົມ, ພະແນກການທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ກິ່ງດາວ ສີຫາປັນຍາ ປະທານບໍລິສັດ SK ສວຍ ແວວເນສ ຈຳກັດ ໄດ້ກ່າວວ່າ ການລົງນາມບົດບັນທຶກຄວາມເຂົ້າໃຈໂຄງການພັດທະນາເຮືອນຮັບແຂກແບບພິເສດຢູ່ສະໜາມບິນສາກົນວັດໄຕນີ້ ເກີດຂຶ້ນໄດ້ກໍຍ້ອນວິໄສທັດອັນກວ້າງໄກ ແລະ ຄຸນງາມຄວາມດີຂອງພັກ ແລະ ລັດຖະບານ, ເວົ້າລວມເວົ້າສະເພາະກໍແມ່ນກົມການບິນພົນລະເຮືອນ, ກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ວາງນະໂຍບາຍເປີດກວ້າງການຮ່ວມມື ແລະ ສົ່ງເສີມການລົງທຶນຈາກພາກເອກະຊົນ, ເຊິ່ງການຮ່ວມມືໃນຄັ້ງນີ້ແມ່ນສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍເນັ້ນໃສ່ການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ລັດຖະບານວາງອອກ, ໂດຍສະເພາະແມ່ນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ເພື່ອເປັນການຍົກລະດັບການບໍລິການ ແລະ ສົ່ງເສີມການພັດທະນາວຽກງານການບໍລິການ, ການຕ້ອນຮັບນັກທ່ອງທ່ຽວ ແລະ ບໍລິການຜູ້ໂດຍສານໃຫ້ມີຄວາມທັນສະໄໝ, ມີຄຸນນະພາບ ຕາມມາດຕະຖານສາກົນ. ຈຸດປະສົງຫຼັກຂອງການເຊັນ MOU ໃນຄັ້ງນີ້ແມ່ນເພື່ອສຶກສາຄວາມເປັນໄປໄດ້ເບື້ອງຕົ້ນວ່າ ດ້ວຍການລົງທຶນ ການພັດທະນາເຮືອນຮັບແຂກແບບພິເສດ ຢູ່ໃນສະໜາມບິນສາກົນວັດໄຕ ໂດຍມີເປົ້າໝາຍເພື່ອຍົກລະດັບການບໍລິການ, ການຕ້ອນຮັບການທ່ອງທ່ຽວ ແລະ ການບໍລິການຜູ້ໂດຍສານ ໃຫ້ມີຄວາມທັນສະໄໝ ແລະ ມີຄຸນນະພາບ ແລະ ໄດ້ມາດຕະຖານສາກົນ. ເຈົ້າ. ໂຄງການນີ້ຈະຊ່ວຍໃນການປ່ຽນໂສມການບໍລິການພາຍໃນສະໜາມບິນ ໂດຍການນຳເອົາຄວາມທັນສະໄໝ ແລະ ມາດຕະຖານການບໍລິການລະດັບສາກົນມານຳໃຊ້. ເຈົ້າ. ມັນຈະຊ່ວຍເຮັດໃຫ້ການຕ້ອນຮັບນັກທ່ອງທ່ຽວ ແລະ ກະຜູ້ໂດຍສານທີ່ຜ່ານເຂົ້າມາໃນສະໜາມບິນສາກົນວັດໄຕນີ້ຫັ້ນ ໄດ້ຮັບຄວາມສະດວກສະບາຍ ແລະ ປະທັບໃຈຢ່າງດີເລີດ. ເຊິ່ງເປັນການຍົກລະດັບການສະໜາມບິນສາກົນວັດໄຕຫັ້ນ ກາຍເປັນປະຕູສູ່ສາກົນແບບສົມບູນຢ່າງແທ້ຈິງ. ພວກເຮົາຄາດຫວັງຢ່າງຍິ່ງວ່າໂຄງການນີ້ຫັ້ນຈະເປັນສ່ວນໜຶ່ງທີ່ສຳຄັນໃນການຊຸກຍູ້ຂະແໜງການບິນ ແລະ ການທ່ອງທ່ຽວ. ໂຄງການນີ້ຍັງໄດ້ສອດຄ່ອງກັບແຜນການເສດຖະກິດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຈົ້າ. ນະໂຍບາຍມະຕິຂອງພັກກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຂອງຕົນເອງ. ເມື່ອເຮົາເຮັດໃຫ້ການບໍລິການນີ້ຫັ້ນດີເລີດນະ ແລະ ທັນສະໄໝ, ມັນກໍຈະເຮັດໃຫ້ມີການດຶງດູດນັກທ່ອງທ່ຽວ. ລາວໄດ້ຈັດຂຶ້ນໃນວັນທີ 19 ພຶດສະພາ 2026 ຢູ່ທີ່ສະໂມສອນເມືອງສີໂຄດຕະບອງ ໂດຍການປາຖະກະຖາຂອງສະຫາຍພົນຈັດຕະວາ ຄຳຫອມ ແສງບົວລົມ ອະດີດຮອງປະທານສະຫະພັນນັກຮົບເກົ່າແຫ່ງຊາດ, ມີສະຫາຍ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ, ມີຄະນະປະຈຳພັກ, ຄະນະພັກເມືອງ, ເລຂາໜ່ວຍພັກ ແລະ ພະນັກງານລັດຖະກອນເຂົ້າຮ່ວມຮັບຟັງ. ໃນພິທີ ສະຫາຍພົນຈັດຕະວາ ຄຳຫອມ ແສງບົວລົມ ໄດ້ຫວນຄືນມູນເຊື້ອການຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ ພາຍຫຼັງສ້າງຕັ້ງລັດຖະບານປະສົມ ແລະ ຝ່າຍແນວລາວສ້າງຊາດ ຊະນະໃນການເລືອກຕັ້ງເພີ່ມຕື່ມ ໄດ້ເຮັດໃຫ້ຈັກກະພັດອາເມລິກາ ແລະ ພວກລູກແຫຼ່ງຕີນມືຢ້ານກົວຕໍ່ທ່າອ່ຽງຂະຫຍາຍຕົວຂອງການປະຕິວັດ. ພວກເຂົາໄດ້ເພີ່ມທະວີກວດກາບັນດາບຸກຄົນທີ່ຂຶ້ນກັບແນວລາວສ້າງຊາດ, ປິດລ້ອມສູນກາງແນວລາວຮັກຊາດ, ຈັບກຸມ, ຄຸມຂັງ ແລະ ຄາດຕະກຳພະນັກງານນັກຮົບຝ່າຍປະເທດລາວ. ຕົ້ນເດືອນພຶດສະພາ 1959 ລັດຖະບານຜຸຍ ຊະນະນິກອນ ໄດ້ຕົກລົງປະຕິບັດຄຳຂາດເທື່ອສຸດທ້າຍຄື ປົດອາວຸດກອງພັນທີ 1 ແລະ ທີ 2, ລຶບລ້າງກຳລັງປະກອບອາວຸດຂອງຝ່າຍປະເທດລາວທັງໝົດ. ວັນທີ 9 ພຶດສະພາ 1959 ພັນເອກ ອ້ວນ ລາທິກຸນ ຫົວໜ້າເສນາທິການກອງທັບແຫ່ງຊາດ ໄດ້ອອກຄຳສັ່ງໃຫ້ກອງພັນທີ 1 ແລະ ກອງພັນທີ 2 ຝ່າຍປະເທດລາວ ເຕົ້າໂຮມບັນດານາຍທະຫານກະກຽມໄປຈີນາຍໂມ ຫຼື ວຽງຈັນ ເພື່ອຮັບເອົາຊັ້ນຕຳແໜ່ງ ແລະ ເຂົ້າເປັນກອງທັບລາຊະອານາຈັກລາວ ໃນວັນທີ 15 ພຶດສະພາ 1959 ໂດຍບໍ່ໃຫ້ຖືອາວຸດ. ໃນວັນທີ 15 ຫາ 17 ພຶດສະພາ 1959 ພວກເຂົາໄດ້ສັ່ງເອົາກຳລັງຫຼວງສີ່ກອງພັນເຂົ້າມາປະຊິດ ເພື່ອປິດລ້ອມຄ້າຍກອງພັນທີ 2, ຍຶດເອົາບໍລິເວນຈຸດສູງ ແລະ ຄອບງຳບັນດາສາຍທາງຖອນທັບຂອງກອງພັນທີ 2, ສັ່ງໃຫ້ທະຫານວາງປາວສະກັດລັດທາງອ້ອມຂ້າງທົ່ງໄຫຫີນ ເພື່ອບໍ່ໃຫ້ກອງພັນທີ 2 ເລັດລອດອອກໄປໄດ້. ວັນທີ 27 ພຶດສະພາ 1959 ກອງຮ້ອຍທີ 4 ເຊິ່ງແມ່ນກອງຮ້ອຍເຂັ້ມແຂງຂອງກອງພັນທີ 2 ແລະ 1 ໝວດສຳນັກງານຂອງກອງປັດໄຈ ໄດ້ສົມທົບກັນເຕົ້າໂຮມກຳລັງໄຟປືນຄົກ 81 ມິລລີແມັດ, ເດກາ 57 ມິລລີແມັດ, ເດັດດ່ຽວສະກັດຕີສັດຕູສອງກອງຮ້ອຍທີ່ຂຶ້ນກັບກອງພັນໂດດຈ້ອງຂອງສັດຕູທີ່ດື້ດ້ານໄລ່ຕາມ, ດັບສູນກຳລັງສັດຕູຢ່າງອາດຫານ. ພວກເຮົາສາມາດເປັນເຈົ້າການເຮັດໃຫ້ທະຫານສັດຕູແຕກທະລາຍ ແລະ ຖອຍໄປ. ສັງລວມແລ້ວໃນໄລຍະການເຄື່ອນທັບ 10 ກວ່າວັນ, ກອງພັນທີ 2 ໄດ້ສູ້ຮົບກັບສັດຕູທັງນ້ອຍ ແລະ ໃຫຍ່ 10 ຄັ້ງ. ສຸດທ້າຍກອງພັນທີ 2 ພ້ອມກັບ 91 ຄອບຄົວໄດ້ຜ່າວົງປິດລ້ອມທີ່ໜາແໜ້ນຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ຈາກນັ້ນຍັງໄດ້ຍົກໃຫ້ເຫັນວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ. ໃນວັນທີ 18 ພຶດສະພາ 2026 ທີ່ສານປະຊາຊົນສູງສຸດ, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີປະຈຳລາວ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດ. ໃນໂອກາດທີ່ທ່ານ ໄພວີ ສີບົວລິພາ ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນປະທານສານປະຊາຊົນສູງສຸດຄົນໃໝ່. ໂອກາດນີ້ ທ່ານ ຈອງ ຢອງຊູ ໄດ້ສະແດງຄວາມຍິນດີຊົມເຊີຍຢ່າງຈິງໃຈຕໍ່ທ່ານ ໄພວີ ສີບົວລິພາ ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈໃຫ້ດຳລົງຕຳແໜ່ງອັນສູງສົ່ງ ແລະ ມີກຽດຄັ້ງນີ້. ພ້ອມກັນນັ້ນ, ທັງສອງຝ່າຍໄດ້ມີການປຶກສາຫາລື, ແລກປ່ຽນຄຳຄິດຄຳເຫັນ ແລະ ທົບທວນຄືນການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ສ ເກົາຫຼີ, ໂດຍສະເພາະແມ່ນການຮ່ວມມືໃນຂົງເຂດວຽກງານຕຸລາການຂອງສານປະຊາຊົນ ໃຫ້ມີຄວາມແໜ້ນແຟ້ນ ແລະ ຂະຫຍາຍຕົວເຂົ້າສູ່ລວງເລິກໃນຕໍ່ໜ້າ. ໃນໂອກາດດຽວກັນນີ້, ທ່ານ ໄພວີ ສີບົວລິພາ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານເອກອັກຄະລັດຖະທູດ ສ ເກົາຫຼີ ພ້ອມດ້ວຍຄະນະ ທີ່ໄດ້ສະຫຼະເວລາອັນມີຄຸນຄ່າມາຮ່ວມສະແດງຄວາມຍິນດີ ແລະ ຢືນຢັນທີ່ຈະສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ເພື່ອສົ່ງເສີມການພັດທະນາວຽກງານຕຸລາການຂອງທັງສອງປະເທດໃຫ້ມີປະສິດທິພາບຍິ່ງໆຂຶ້ນ. ຕອນທ້າຍຂອງພິທີ, ຝ່າຍສານປະຊາຊົນສູງສຸດ, ຄະນະຜູ້ຕາງໜ້າຈາກສະຖານທູດ ສ ເກົາຫຼີ ຍັງໄດ້ມີການມອບຂອງທີ່ລະນຶກໃຫ້ແກ່ກັນ ແລະ ຖ່າຍຮູບຮ່ວມກັນ ເພື່ອເປັນທີ່ລະນຶກແຫ່ງສາຍພົວພັນອັນດີງາມໃນຄັ້ງນີ້. ງາມຄືນໃໝ່ ໂດຍຫັນມາປູກໄມ້ໃຫ້ໝາກທີ່ມີມູນຄ່າທາງເສດຖະກິດສູງ ເປັນຕົ້ນແມ່ນໝາກທຸລຽນ ເພື່ອສ້າງເປັນສິນຄ້າສົ່ງອອກ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນ, ຊຸກຍູ້ການເຕີບໂຕທາງດ້ານເສດຖະກິດຂອງເມືອງສະໜາມໄຊ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງອັດຕະປືໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ຕາມທິດທາງການພັດທະນາກະສິກຳເປັນສິນຄ້າທີ່ທັນສະໄໝ ແລະ ຍືນຍົງ. ໂຄງການດັ່ງກ່າວມີອາຍຸສຳປະທານ 30 ປີ, ໂດຍຈະນຳໃຊ້ເນື້ອທີ່ດິນທັງໝົດ 528.2 ເຮັກຕາ, ສຳປະທານໃນເຂດສອງບ້ານເປົ້າໝາຍ, ໃນນີ້ເຂດບ້ານພອນມະນີເນື້ອທີ່ 343.23 ເຮັກຕາ, ມີສີ່ບໍລິສັດສຳປະທານຄື ບໍລິສັດແສງຄຳພັດທະນາຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 85.63 ເຮັກຕາ, ບໍລິສັດເມກມູນຄຳຂາເຂົ້າຂາອອກ ແລະ ກະສິກຳຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 84.12 ເຮັກຕາ, ບໍລິສັດວັນຊະນະກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 78.14 ເຮັກຕາ, ບໍລິສັດວຽງສະໄໝພັດທະນາກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 95.34 ເຮັກຕາ, ສ່ວນເຂດບ້ານແບ່ງວິໄລເນື້ອທີ່ 184.79 ເຮັກຕາ, ມີສອງບໍລິສັດຄື ບໍລິສັດແສງອະລຸນຂາເຂົ້າຂາອອກ ກະສິກຳ ແລະ ບໍ່ແຮ່ຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 87.69 ເຮັກຕາ, ບໍລິສັດແສງໄຊຂາເຂົ້າຂາອອກ ແລະ ກະສິກຳຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 97.1 ເຮັກຕາ. ໃນພິທີດັ່ງກ່າວ, ບັນດາຕົວແທນຈາກພາກລັດ ແລະ ບໍລິສັດເອກະຊົນ ກໍໄດ້ຮ່ວມກັນລົງນາມໃນບົດບັນທຶກສັນຍາ ເພື່ອເລີ່ມດຳເນີນການຈັດຕັ້ງປະຕິບັດໂຄງການໃຫ້ປາກົດຜົນເປັນຈິງຕາມແຜນການທີ່ວາງໄວ້. ໃນວັນທີ 15 ພຶດສະພາຜ່ານມາ, ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໂຮຈິມິນ ເນື່ອງໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນຢ່າງເປັນທາງການ. ຈາກນັ້ນກໍໄດ້ເຂົ້າຮ່ວມພິທີພົບປະສອງຝ່າຍ ລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ນຳໂດຍສະຫາຍ ວໍ ວັນມິງ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານສະພາປະຊາຊົນນະຄອນໂຮຈິມິນ ຢູ່ໂຮງແຮມມາເຈສຕິກ. ການພົບປະຄັ້ງນີ້, ສອງຝ່າຍໄດ້ຮ່ວມກັນຕີລາຄາສູງຕໍ່ກັບຜົນສຳເລັດຂອງການຜັນຂະຫຍາຍບົດບັນທຶກການຮ່ວມມືໃນໄລຍະປີ 2021 ຫາ 2025 ເຊິ່ງມີຫຼາຍໂຄງການທີ່ສຳເລັດຢ່າງມີປະສິດທິຜົນ, ເປັນຕົ້ນການຮ່ວມມືໃນຂົງເຂດການເມືອງ ແລະ ຕ່າງປະເທດ, ວັດທະນະທຳ, ການທ່ອງທ່ຽວ, ການສຶກສາ ແລະ ອື່ນໆ. ພ້ອມດຽວກັນນັ້ນ, ກໍຍັງໄດ້ທົບທວນຄືນບາງໂຄງການທີ່ຍັງຄົງຄ້າງ ແລະ ບໍ່ທັນສາມາດຜັນຂະຫຍາຍໄດ້ຕາມແຜນການ ເຊັ່ນ ໂຄງການສ້າງງົວພັນຊີ້ນ, ໂຄງການຊ່ວຍເຫຼືອງົບປະມານ, ໂຄງການສ້າງສູນສັງຄົມສົງເຄາະ ແລະ ໂຄງການສ້າງສູນການຄ້າການທ່ອງທ່ຽວລະຫວ່າງສອງນະຄອນ. ສ່ວນການຮ່ວມມືລະຫວ່າງສະພາປະຊາຊົນນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ, ຝ່າຍນະຄອນຫຼວງວຽງຈັນໄດ້ສະເໜີໃຫ້ສືບຕໍ່ຮ່ວມມືກັນໃນໄລຍະປີ 2026 ຫາ 2030 ໂດຍເນັ້ນໃສ່ສາມວຽກງານຈຸດສຸມຄື ການແລກປ່ຽນຄະນະຜູ້ແທນໂຮຈິມິນ ແລະ ນະຄອນຫຼວງວຽງຈັນຢ່າງເປັນປົກກະຕິ, ການຫັນເປັນທັນສະໄໝໃນລະບົບການບໍລິຫານຈັດການພາຍໃນອົງການຈັດຕັ້ງສະພາ ກໍຄືລະບົບການດຳເນີນກອງປະຊຸມ, ລະບົບຈັດເກັບເອກະສານ, ການສື່ສານກັບປະຊາຊົນແບບອອນລາຍ ແລະ ລະບົບຮັບຄຳສະເໜີ, ຕິດຕາມຜົນການແກ້ໄຂຄຳສະເໜີຂອງປະຊາຊົນແບບທັນສະໄໝ, ການເສີມຂະຫຍາຍການຮ່ວມມື ແລະ ຊ່ວຍເຫຼືອໃນການກໍ່ສ້າງ, ຝຶກອົບຮົມ ການກວດກາສຳນວນຄຳຕັດສິນຂອງສານ ແລະ ອື່ນໆ. ດ້ານເສດຖະກິດ, ສອງຝ່າຍເພີ່ມທະວີສືບຕໍ່ແລກປ່ຽນໃນການແບ່ງປັນຂໍ້ມູນຂ່າວສານ ກ່ຽວກັບໂອກາດໃນການລົງທຶນ ແລະ ແນວທາງນະໂຍບາຍ.